ພິທີປິດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກປະຈຳປີ 2025 ຂອງກອງບັນຊາການທະຫານເມືອງໂພນໄຊ ແຂວງຫຼວງພະບາງ ໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ນີ້ ໂດຍການເປັນປະທານຂອງທ່ານ ແກ່ນຈັນ ພິລາວັນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນໄຊ, ມີຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນໂທ ຈັນນະຄອນສັກ ນໍລະສິງ ຫົວໜ້າພະແນກເສນາ ໄດ້ຜ່ານບົດສະຫຼຸບຕີລາຄາຄືນ ພາຍຫຼັງທີ່ໄດ້ອົບຮົມຫັດແອບມາເປັນໄລຍະເວລາ 185 ວັນ, ມີຈຳນວນພົນທັງໝົດ 124 ສະຫາຍ, ຍິງ 11 ສະຫາຍ, ເຊິ່ງການຫັດແອບແມ່ນໄດ້ແບ່ງອອກເປັນພາກ ຜ່ານການຈັດຕັ້ງອົບຮົມຫັດແອບພາກການເມືອງ ສາມາດຄັດເລືອກໄດ້ຂັ້ນເກັ່ງ 75 ສະຫາຍ, ຍິງ 6 ສະຫາຍ, ກວມເອົາ 60.48 ສ່ວນຮ້ອຍ, ຂັ້ນກາງ 29 ສະຫາຍ, ຍິງ 4 ສະຫາຍ, ກວມເອົາ 23.38 ສ່ວນຮ້ອຍ, ຄາດໝາຍ 20 ສະຫາຍ, ຍິງ 1 ສະຫາຍ, ກວມເອົາ 16.12 ສ່ວນຮ້ອຍ. ພາກການທະຫານມີຂັ້ນເກັ່ງ 124 ສະຫາຍ, ຍິງ 11 ສະຫາຍ, ກວມເອົາ 64.51 ສ່ວນຮ້ອຍ, ກາງ 23 ສະຫາຍ, ຍິງ 3 ສະຫາຍ, ກວມເອົາ 18.54 ສ່ວນຮ້ອຍ ແລະ ຄາດໝາຍ 21 ສະຫາຍ, ຍິງ 2 ສະຫາຍ, ກວມເອົາ 16.93 ສ່ວນຮ້ອຍ. ໂອກາດນີ້ ປະທານພິທີໄດ້ມີຄຳເຫັນໂອ້ລົມ ຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນ ທີ່ມີຜົນກະທົບຕໍ່ເສດຖະກິດ, ການເປັນຢູ່ຂອງພະນັກງານນັກຮົບ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນທະຫານຢ່າງເລິກເຊິ່ງຕໍ່ເນື່ອງ. ພ້ອມນີ້ກໍຕ້ອງໄດ້ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ພ້ອມກັນອອກແຮງແຂ່ງຂັນສ້າງຜົນງານໄວ້ຕ້ອນຮັບວັນປະຫວັດສາດສຳຄັນຂອງຊາດ, ຂອງພັກ ແລະ ຂອງກອງທັບ ໃຫ້ເປັນຂະບວນຟົດຟື້ນຢ່າງຕໍ່ເນື່ອງ.